ແຊຄລິບນີ້ເຕືອນໄພພໍ່ແມ່ພີ່ນ້ອງ ຜູ້ໃດທີ່ວ່າມັກໄປເຂົ້າຫ້ອງນ້ຳແລ້ວບໍ່ມັກນັ່ງກັບໜ້າຫ້ອງນ້ຳເນາະ ກັບຫົວສະໂຄກເນາະ ມັກນັ່ງຢ່ອງເຍາະເພື່ອຄວາມສະດວກສະບາຍໃນການປົດທຸກເນາະ. ເພາະສະນັ້ນແລ້ວ ມາແຊຄລິບນີ້ເປັນອຸທາຫອນ ພໍ່ແມ່ພີ່ນ້ອງເອີຍ. ມີຊາຍຄົນໜຶ່ງໄດ້ໄປເຂົ້າຫ້ອງນ້ຳ ແລ້ວກະໄປນັ່ງຢ່ອງເຍາະຢູ່ເທິງຫົວສະໂຄກ ເຮັດໃຫ້ຫົວສະໂຄກຫັ້ນແຕກ ສຸດທ້າຍບາດກົ້ນລາວ ຄືດັ່ງໃນເຫັນໃນຮູບພາບນີ້ເນາະ. ເພາະສະນັ້ນແລ້ວ ພໍ່ແມ່ພີ່ນ້ອງເຮົາ ຜູ້ໃດທີ່ວ່າກຳລັງເຮັດຢູ່ແບບນີ້ປະຈຳເນາະ ບໍ່ວ່າຍາມເຊົ້າຫຼືຍາມແລງ ໃຫ້ລະມັດລະວັງເດີ ບໍ່ໃຫ້ເຮັດແບບນີ້ເນາະ ເພື່ອວ່າຄວາມປອດໄພຂອງທ່ານເອງເນາະ. ເພາະວ່າມັນຊິເປັນຄືດັ່ງໃນຮູບພາບນີ້ເນາະ. ຖ້າພໍ່ແມ່ພີ່ນ້ອງຄິດວ່າເລື່ອງລາວນີ້ມີເນື້ອຫາສາລະ ກໍຝາກກົດໄລກົດແຊອອກໄປເນາະ ເພື່ອວ່າເຕືອນພໍ່ແມ່ພີ່ນ້ອງເຮົາທີ່ວ່າກຳລັງເຮັດຢູ່ແບບນີ້.